ເຂົ້າລາຍການເລີຍເນາະ. ມື້ນີ້ໃຜມາບໍ່ທັນກໍຟັງນຳຫຼັງເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ພີ່ນ້ອງ. ສະຫວັດດີຄັບ ສະບາຍດີ Good morning, bonjour. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈພີ່ນ້ອງ. ມື້ນີ້ຈະເຂົ້າຂ່າວເລີຍ. ສະບາຍດີອາມິໂກ ສະບາຍດີທຸກທ່ານເດີພີ່ນ້ອງເດີ ທີ່ບໍ່ໄດ້ກ່າວຊື່ກ່າວນາມໃນມື້ນີ້ເນາະ. ຂ່າວສຳຄັນໃນມື້ນີ້ ຜູ້ນຳອີຣານຖືກເດັດຫົວພີ່ນ້ອງ ຕາຍໄປແລ້ວ ຜະເດັດການຕາຍແລ້ວ. ແຜ່ນດິນອາດຈະເບົາໜ້ອຍໜຶ່ງ ແຕ່ຈະມີຄວາມຮຸນແຮງເກີດຂຶ້ນ ຕ້ອງແລກມາດ້ວຍຄວາມສູນເສຍ ແລກມາດ້ວຍຄວາມເຈັບປວດ ແລກມາດ້ວຍຄວາມອິດເມື່ອຍເໜື່ອຍລ້າ ແລກມາດ້ວຍຄວາມຄັບອົກແຄ້ນໃຈ ພີ່ນ້ອງ. ເສລີພາບບໍ່ໄດ້ມາງ່າຍໆ ປະຊາທິປະໄຕກໍບໍ່ໄດ້ມາງ່າຍໆ ບໍ່ແມ່ນນອນຢູ່ຂ້າມຄືນແລ້ວຈະໄດ້ມາ ບໍ່ແມ່ນ. ແຕ່ວ່າຄັ້ງນີ້ພີ່ນ້ອງ ເລີ່ມຕົ້ນ 2 ວັນມານີ້ ຜູ້ນຳລະດັບສູງ ນັບຕັ້ງແຕ່ປະທານປະເທດ ລົງມາຫາຜູ້ບັນຊາການກອງທັບ ຕາຍໄປແລ້ວ 40 ຫົວ ຫາ 50 ຫົວ ແລະ ຈະຕາຍຕໍ່ໄປອີກ ຈະຖືກເອລິມິເນດໄປຕໍ່ໄປອີກ ຢ່າງໜ້ອຍ 2 ອາທິດ. ຄັນບໍ່ຮອດ 2 ອາທິດກໍ ຖ້າວ່າວຽກຈົບກ່ອນກໍຈະຈົບ. ລະບອບນີ້ຕ້ອງພັງພິນາດແນ່ນອນພີ່ນ້ອງ. ຢູ່ຕໍ່ໄປກໍຢູ່ຍາກແຫຼະ ຊິຕັ້ງໃຜຂຶ້ນມາກໍຍາກແຫຼະ. ອັນນີ້ເປົ້າໝາຍທີ່ສຳຄັນ. ສະບາຍດີວຽງໄຊ. ສົງຄາມອີຣານເປັນສົງຄາມໃຫຍ່ລະຫວ່າງອິດສະຣາແອນ, ອາເມລິກາ ແລະ ອີຣານ. ອາເມລິກາເປີດໄຟຂຽວ ເຮັດສົງຄາມລ້າງບາງ ລົ້ມລັດທິ ປ່ຽນລະບອບ. ແຕ່ກ່ອນໂດນັລ ທຣຳນີ້ບໍ່ໝັ້ນໃຈ ບໍ່ໝັ້ນໃຈ, ແຕ່ຕອນນີ້ໝັ້ນໃຈວ່າຕ້ອງລ້າງ. ຖ້າບໍ່ລ້າງນັ້ນອັນຕະລາຍສຸດ. ຖ້າຂ້າງູບໍ່ຕັດຫົວນັ້ນນະ ມັນຈະລອບກັດ, ມັນຈະມາກັດຄືນ, ມັນຈະແວ້ງກັດ. ສາເຫດພີ່ນ້ອງ ອີຣານເດີນໝາກຜິດໄປເລື້ອຍໆ ເປັນເຫດໃຫ້ອາເມລິກາຕ້ອງມີເຫດຜົນ. ຖ້າບໍ່ເຮັດສົງຄາມນີ້ແບບໃຫຍ່ ແບບລ້າງບາງນີ້ນະ ພວກຊາອຸດີອາຣາເບຍ, ບາເຣນ, ກາຕາ, ໂດຮາ, ຈໍແດນ, ຮອດຊີເຣຍ, ອີຣັກຈະຢູ່ບໍ່ໄດ້, ອີຢິບຈະຢູ່ບໍ່ໄດ້. ເພາະວ່າພວກລູກແລ່ນຕີນມືຂອງອີຣານທີ່ສ້າງມາຫຼາຍປີ 60-70 ປີມາແລ້ວ, ພວກນີ້ເປັນເຄື່ອງມື, ພວກຮາມາສ, ພວກຮູຕີ, ພວກເຮສບອລລາ, ພວກຕາລິບານຈັ່ງຊີ້ນະ ແມ່ນເບິດ. ກະແຈກກະຈາຍໃຫຍ່ກັນໄປຢູ່ ພວກຄັ້ງສາສະໜາຫົວຮຸນແຮງນີ້ ພ້ອມດ້ວຍເປັນລັດທິຄອມມິວນິດຜະເດັດການດ້ວຍໃນນັ້ນ. ອາເມລິກາຕ້ອງຈຳເປັນກຳຈັດ, ແຕ່ບໍ່ຕ້ອງໄປໄກພີ່ນ້ອງ. ຂ້າພະເຈົ້າຢາກຝາກຄວາມເຖິງປະທານາທິບໍດີທຣຳ ແລະ ຄະນະລັດຖະບານ ແລະ ຄົນສຳຄັນຂອງອາເມລິກາທີ່ຮັກຫອມເສລີພາບ ແລະ ປະຊາທິປະໄຕ, ລວມໄປທັງຄົນລາວ, ໃຫ້ຈັບຕາດູຢູ່ໃນອາເມລິການີ້ແຫຼະ. ຕົ້ນຕໍບັນຫາແມ່ນຢູ່ໃນອາເມລິກາ, ໄສ້ໃນທ້ອງກັບເກີດເປັນໜອນ. ອາເມລິການີ້ແຫຼະເປັນບ່ອນ ເປັນເຮືອນຮັງຂອງພວກຜະເດັດການ ທີ່ຈະມາທັບມ້າງເສລີພາບ ແລະ ປະຊາທິປະໄຕຂອງເຮົາ. ທ່ານໂດນັລ ທຣຳ ເວົ້າວ່າອາເມລິກາ first ບໍ່ແມ່ນແຕ່ເລື່ອງເສດຖະກິດ, ເລື່ອງຄວາມໝັ້ນຄົງ, ເລື່ອງເອກະລາດ, ເລື່ອງເສລີພາບ ແລະ ເລື່ອງການແຊກແຊງພາຍໃນ. ພວກເຂົາມາເຖິງອາເມລິກາແລ້ວ, ເຂົາຈະຕັ້ງສູນກາງຂອງເຂົາ, ສູນກາງໂຄສະນາຊວນເຊື່ອ ຜ່ານຈາກສາສະໜາອິດສະລາມ, ສາສະໜາພຸດ ແລະ ລັດທິຄອມມິວນິດໃນອາເມລິກາ. ບາງຄົນວ່າມັນຊິເປັນໄປໄດ້ບໍ່? ໃຫ້ພວກທ່ານຕິດຕາມເບິ່ງ, ຕິດຕາມເບິ່ງໂລດ. ມັນຈະມີຂະບວນການໃຫຍ່ຢາກເຈາະລົ້ມລັດຖະບານທຣຳ. ຖ້າລັດຖະບານທຣຳບໍ່ເອົາຈິງ, ບໍ່ປາບຈິງ, ບໍ່ເຮັດຈິງ, ບໍ່ຕັດຫົວມັນຈິງໃນຕອນນີ້, ລັດຖະບານທຣຳກໍຈະຢູ່ຍາກໃນອາເມລິກາ. ເຂົາພະຍາຍາມຈະລົ້ມລັດຖະບານອາເມລິກາ. ບໍ່ແມ່ນຜູ້ອື່ນດອກ, ຄົນອາເມລິການັ້ນແຫຼະ, ສາວົກຂອງອາເມລິການັ້ນແຫຼະ, ລາວກໍລາວລີງນັ້ນແຫຼະ, ລາວທີ່ຫັກຫຼັງນັ້ນແຫຼະ, ຈະໄປຮ່ວມມືກັບເຂົາ. ຝ່າຍເດໂມແຄຣັດນັ້ນແຫຼະ ຊິລົ້ມລັດຖະບານອາເມລິການັ້ນ, ບໍ່ແມ່ນຜູ້ອື່ນ. ຂ້າພະເຈົ້າເວົ້າແປນເດີມື້ນີ້ເດີ, ແປນເດີ. ພວກໃດທີ່ໄປພ້ອມນັ້ນນະ, ພ້ອມຜະເດັດການນັ້ນນະ, ຊິລົງຖະໜົນປະທ້ວງ ຍຸຍົງອາເມລິກາແຕກແຍກກັນ ໃຫ້ເກີດຄວາມວຸ່ນວາຍໃນອາເມລິກາ. ຕົ້ນຕໍມັນຢູ່ອາເມລິກາ, ບັ້ນລົບຂອງເຂົານັ້ນຢູ່ໃນອາເມລິກາ. ເຂົາຈະທຸ່ມສຸດໂຕຕອນສຸດທ້າຍ, ເຮືອກສຸດທ້າຍຂອງເຂົາ. ບໍ່ວ່າໂຊວຽດ, ບໍ່ວ່າຣັດເຊຍ, ບໍ່ວ່າຈີນ, ແມ່ນຢູ່ໃນເບື້ອງຫຼັງນີ້ເບິດ. ແຕ່ຊິມາອາເມລິກາມາແບບໃດລະ? ຊິມາແບບຜ້າປົກຫົວມາ, ມາແບບຕາລີບັນກໍຍາກ. ມາແບບສາສະໜາພຸດງ່າຍກວ່າ. ມາແບບການເມືອງນິ້ມໆງ່າຍກວ່າ. ມາແບບ immigration ງ່າຍກວ່າ ທີ່ຈະເຂົ້າມາທຳລາຍອາເມລິກາໄດ້, ຈະກໍ່ຄວາມວຸ່ນວາຍໃນອາເມລິກາ, ຈະຍຸຍົງປຸກປັ່ນອາເມລິກາ, ຈະບິດເບືອນຄວາມຈິງໃນອາເມລິກາ. ຖ້າ CIA ໄດ້ຍິນ, ຖ້າ ICE ໄດ້ຍິນ ທີ່ຂ້າພະເຈົ້າເວົ້າໄປນີ້, ແນ່ນອນໄດ້ຍິນ, ເພາະຂ້າພະເຈົ້າວ່າເຂົາເຈົ້າຟັງຢູ່. ຂ້າພະເຈົ້າໄດ້ຊີ້ເປົ້າໄປແລ້ວ, ໄດ້ບອກໄປແລ້ວວ່າ ມີການເຄື່ອນໄຫວໃນອາເມລິກາ. ໃຫ້ຈັບຕາດູຄົນລາວທັງເບິດທີ່ໜີຕາຍເປັນອົບພະຍົບມານີ້. ຖ້າພວກທ່ານຄິດວ່າພວກທ່ານປອດໄພແລ້ວ, sorry my friend, ທ່ານບໍ່ໄດ້ປອດໄພດອກ. ມາຢູ່ອາເມລິກາທ່ານກໍບໍ່ປອດໄພ, ເພາະເຂົານຳມາ. ພວກທ່ານຢ່າລືມວ່າ ຕອນມັນເຂົ້າມາໃໝ່, ຕອນມັນຂ້າມັນແກງພວກເຮົາ, ຕອນມັນເອົາພວກເຮົາໄປຂ້າໄປແກງນັ້ນນະ, ມັນເວົ້າຕໍ່ຫູຕໍ່ໜ້າຂ້າພະເຈົ້ານີ້ເບິ່ງວ່າ ມັນຈະນຳຕັດຮາກຖອນໂຄນດ້ວຍວິທີການໃດໜຶ່ງ. ມັນຈະແຊກແຊງມາທຸກແບບທຸກແນວ. ແຕ່ວິທີມັນຊິບິນມາອາເມລິກາໄດ້ ມີແຕ່ຜ້າເຫຼືອງເທົ່ານັ້ນ. ແຊກແຊງມານຳຜ້າເຫຼືອງເທົ່ານັ້ນ. ຫຼອກຄົນນຳຜ້າເຫຼືອງ, ຕົວະຄົນນຳຜ້າເຫຼືອງ, ເພາະຢ້ານບາບຢ້ານບຸນ, ຢ້ານບໍ່ໄດ້ຂຶ້ນສະຫວັນ. ມັນມາໃນນີ້ ເພາະວ່າມີຈຸດອ່ອນຢູ່ບ່ອນນີ້. ຄົນລາວເຮົາອ່ອນແອຢູ່ບ່ອນນີ້. ບໍ່ຮູ້ຈັກແທ້, ບໍ່ເຂົ້າໃຈແທ້. ຊິວ່າແມ່ນສາສະໜາກໍບໍ່ແມ່ນ, ຊິແມ່ນເຊື່ອກໍບໍ່ແມ່ນ, ຊິວ່າບໍ່ເຊື່ອກໍບໍ່ແມ່ນ. ມັນເປັນພຽງແຕ່ກະເທີນ, ເປັນພຽງເຄື່ອງມື. ຄວາມທີ່ວ່າອີຍໍຣັງ ຫຼືວ່າ ignore ນັ້ນນະ, ກາຍເປັນເຄື່ອງມືຂອງເຂົາໄດ້ງ່າຍໆ, ກາຍເປັນພວກຂອງເຂົາໄດ້ງ່າຍໆ, ກາຍເປັນປາກກະບອກສຽງໃຫ້ເຂົາໄດ້ງ່າຍໆ. ຄົນໂງ່ຍ່ອມເປັນເຄື່ອງມືຂອງຄົນສະຫຼາດ. ພວກພັກຄອມມິວນິດນີ້ເຂົາວາງແຜນ, ຝ່າຍເຮົານີ້ບໍ່ໄດ້ວາງແຜນ, ຝ່າຍໂລກເສລີບໍ່ໄດ້ວາງແຜນໂຄສະນາຊວນເຊື່ອ. ເຂົານີ້ເຂົາຈະໂຄສະນາຊວນເຊື່ອ, ເຂົາຈະບິດເບືອນຄວາມຈິງ. ອີຣານຂ້າຄົນມາໝາດໆ 2-3 ທິດຜ່ານມານີ້, ຕາຍໄປ 3-4 ໝື່ນຄົນ. ສະບາຍດີ ຣອນນີ good morning. ຕາຍໄປ 3-4 ພັນຄົນ, ມັນບໍ່ເວົ້າ. ແຕ່ເວລາມັນຕາຍນະ ໃນອີຣານນະ, ຕາຍບໍ່ຮອດ 200-300 ຄົນນະ, ມັນຮ້ອງໂຮໂອສັງກະຫາສະຫະປະຊາຊາດວ່າ ອາເມລິກາຂ້າຄົນ ມັນວ່າ. ອາເມລິການີ້ຊົ່ວຊາມນາມຮ້າຍ ມັນວ່າ. ແຕ່ວ່າແລ້ວມັນຂ້າຄົນ 3-4 ໝື່ນຄົນ ໂດຍພວກບໍ່ມີອາວຸດຫັ້ນນະ, ມັນລືມແລ້ວ. ມັນວ່າມັນບໍ່ໄດ້ເຮັດເດ້. ບໍ່ມີ. ລັດຖະບານມັນດີ, ມັນເປັນຄົນດີ. ພວກພີ່ນ້ອງບໍ່ສາມາດ ພວກພີ່ນ້ອງບໍ່ສາມາດໄຈ້ແຍກໄດ້ບໍ? ສະບາຍດີມີຄ່າ. ມັນເຂັ່ນຂ້າປະຊາຊົນອີຣານໃນຖະໜົນ, ໄລ່ຂ້າໄລ່ຍິງ, ໄລ່ຍິງໃນໂຮງໝໍ, ລາກຄໍຈາກໂຮງໝໍໄປຂ້າ, ໄປແຂວນຄໍ. ບໍ່ມີການວິພາກວິຈານ. ມິດ. ຂ່າວຄາວຕ່າງໆ ມິດ. ບໍ່ແປວ່າເປັນຄວາມຮຸນແຮງ. ນັກຂ່າວກໍຊົ່ວຄືກັນດຽວນີ້ນະ, ເລວຄືກັນນັກຂ່າວຄູ່ມື້ນີ້. ບິດເບືອນຄວາມຈິງ. ໂຕນັ້ນບໍ່ເວົ້າ, ອາເມລິກາຖິ້ມລະເບີດປຶບ, ເດັດຫົວອີຣານປຶບ, ບອກວ່າອາເມລິການີ້ຊົ່ວ, ອາເມລິກາທຳຄວາມຮຸນແຮງໂລດ. ເຫັນບໍ່? ອັນນີ້ແຫຼະພີ່ນ້ອງ, ຝ່າຍມັນເຮັດຫັ້ນ ແບບດຽວກັບບັກທອງລຸນນັ້ນແຫຼະ. ມັນຂ້າຄົນເປັນເທົ່າໃດແສນ, ໜີເປັນເທົ່າໃດລ້ານ, 2-3 ລ້ານຄົນ, 2 ລ້ານຄົນໜີຈາກປະເທດ, ຖິ້ມເຮືອນຖິ້ມຊານ, ປະພໍ່ປະແມ່, ປະໄຮ່ປະນາ, ແຕກໄປ. ອີຣານກໍຄືກັນ, ອີຣານກໍໜີຈາກປະເທດ 9 ລ້ານຄົນ, ລາວກໍໜີຈາກປະເທດ 2 ລ້ານຄົນ. ເຫັນບໍ່ລະ? ຄົນເຫຼົ່ານັ້ນເຂົາຢາກໜີຈາກປະເທດ, ສາເຫດໃດເຂົາຈຶ່ງຢູ່ປະເທດບໍ່ໄດ້? ຕັ້ງຄຳຖາມເບິ່ງດູ. ເຮົາຕ້ອງຕັ້ງຄຳຖາມວ່າ ເປັນຫຍັງເຮົາຈຶ່ງໄດ້ໜີຈາກປະເທດ? ອາເມລິກາກໍເຊັ່ນດຽວກັນ. ຊະນີ ສະບາຍດີ. ຄຳຖາມປັດຈຸບັນນີ້ ເປັນຫຍັງເຮົາຈຶ່ງກາຍເປັນອົບພະຍົບ? ຄົນລາວຕ້ອງຕັ້ງຄຳຖາມ. ຄົນອີຣານເຂົາກໍຕັ້ງຄຳຖາມ, ເປັນຫຍັງເຂົາຈຶ່ງກາຍເປັນອົບພະຍົບ? ອັນນີ້ຄຳຖາມໃຫຍ່. ຄືວ່າພວກ UN ນີ້ ໂອນຸນີ້ນະ UN ນີ້ນະ ສະຫະປະຊາຊາດນີ້ນະ ເຂົາບໍ່ຕັ້ງຄຳຖາມ. ເຂົາຢາກໃຫ້ມີອົບພະຍົບຫຼາຍໆ ເພາະເຂົາຈະມີໜ້າທີ່, ເຂົາຈະມີເງິນໃຊ້, ເຂົາຈະມີການບໍລິຫານ, ເຂົາຈະມີການເຄື່ອນໄຫວ, ມີໜ້າມີຕາອອກໄປ, ທຳທ່າປົກປ້ອງອົບພະຍົບ, ທຳທ່າໄປແຈກເຂົ້າແຈກນ້ຳ, ທຳທ່າໄດ້ໄປທ່ຽວ, ໄປຢູ່ຕ່າງປະເທດ, ທຳໜ້າທີ່ແບບສະບາຍ, ແບບບໍ່ມີຄວາມກົດດັນ, ມີເງິນສູງ, ກິນເງິນສູງ, ໄປເຮັດໜ້າທີ່ສະຫະປະຊາຊາດນະ. ດັ່ງນັ້ນ ຄຳຖາມທີ່ວ່າເຂົາຂ້າຄົນ ເປັນຫຍັງຈຶ່ງມີອົບພະຍົບນີ້ ເຂົາບໍ່ເວົ້າ. ເຂົາບໍ່ມີການແກ້ໄຂໃນເລື່ອງນີ້ ພີ່ນ້ອງ. ເຂົາບໍ່ມີການແກ້ໄຂເລື່ອງອົບພະຍົບ. ເຂົາບໍ່ມີການແກ້ໄຂເລື່ອງໜີໄພການເມືອງ. ເຂົາບໍ່ມີການປະນາມວ່າເປັນຫຍັງຈະເຮັດໃຫ້ມີອົບພະຍົບ. ຖາມວ່າສະຫະປະຊາຊາດມີການປະນາມບໍ່ ທີ່ວ່າເຮັດໃຫ້ມີອົບພະຍົບນີ້ນະ? ບໍ່ມີ. ສະຫະປະຊາຊາດຢາກໄດ້ຫຍັງ? ຢາກໄດ້ງົບປະມານ, ຢາກໄດ້ບັດເຈັດ, ຢາກໄດ້ວຽກ, ຢາກໄດ້ງານ, ຢາກໄດ້ໜ້າທີ່, ໜ້າທີ່ອັນສູງສົ່ງ. ນີ້ແຫຼະ ເຂົາຢູ່ໃນຄາບນີ້ ພີ່ນ້ອງ. ດັ່ງນັ້ນ ໂດນັລ ທຣຳ ເຮັດຖືກແລ້ວ, ເຮັດຖືກແລ້ວ, ບໍ່ສົນໃຈນຳສະຫະປະຊາຊາດ, ບໍ່ສົນໃຈນຳພວກເຮັດແບບນັ້ນ ພີ່ນ້ອງ. ຈັດການ. ປະຊາຊົນອີຣານນີ້ ເຄົາລົບພະສະມື ຢາກໃຫ້ອາເມລິກາຖະຫຼົ່ມອີຣານ, ຖະຫຼົ່ມຜະເດັດການ. ຂ້າພະເຈົ້າກໍນົບພະສະມື ຢາກໃຫ້ລູກລະເບີດ 500 ປອນລົງໃສ່ກະບານຫົວບັກທອງລຸນ. ຂ້າພະເຈົ້າກໍນົບຄືກັນ. ຖ້າຫົວບັກທອງລຸນຖືກລູກກະບານຫົວເຈາະໄປ ສະໝອງມັນເລະອອກມານະ ໂທດເດີ. ຂ້າພະເຈົ້າກໍຊິຕົບມື, ຂ້າພະເຈົ້າກໍຊິເສບ, ຂ້າພະເຈົ້າກໍຊິເຕັ້ນ. ສະໃຈຂ້າພະເຈົ້າຄືກັນ. ເປັນຫຍັງ? ເພາະຂ້າພະເຈົ້າກໍເຈັບຄືກັນກັບນັ້ນແຫຼະ, ປວດຄືກັນ. ຂ້າພະເຈົ້າບໍ່ໄດ້ເຮັດຫຍັງ ໄດ້ເປັນອົບພະຍົບ. ບໍ່ມີໂທດ, ບໍ່ມີໂພຍ. ພວກລາວໜີມາອາເມລິການີ້ນະ ຫຼາຍຄົນບໍ່ໄດ້ເຮັດຫຍັງ. ພະອາທິດຢາມ້າແມ່ນບໍ່? ຢາບ້າຢູ່ສວນປ່າກ້ວຍແມ່ນບໍ່? ຫັ້ນລະ ຖ່າຍຮູບມາໂລດພວກເຈົ້າ, ຖ່າຍຮູບມາໃຫ້ຂ້ອຍ. ຂ້ອຍຊິເອົາລົງປະຈານພວກເຈົ້າ ຈັກລະບໍ່? ຖ່າຍຮູບລະໂພສອອກມາໃຫ້ຂ້ອຍ. ພະຫຼິ້ນກາສິໂນຂ້ອຍກໍເອົາອອກແລ້ວ. ນີ້ແຫຼະ ມັນມານຳອັນນີ້ ມານຳພະນີ້ແຫຼະ. ພະດີພະຮ້າຍຢູ່ໃນນີ້ເບິດ. ເຮົາຕ້ອງເປັນກ້ອງສ່ອງ, ຕ້ອງເປັນແວ່ນຂະຫຍາຍ.